ສາວຄົນນີ້ຖືກລັກພາຕົວພວກເຈົ້າ. ຄົນຈີນລັກພາຕົວລາວເນາະ ຢູ່ກຳປູເຈຍ ດ້ວຍການລຽກຄ່າໄຖ່ກັບພໍ່ກັບແມ່ເພິ່ນນະ 2 ລ້ານຢວນພວກເຈົ້າ. 2 ລ້ານຢວນມັນບໍ່ແມ່ນນ້ອຍໆເນາະ ໃຫ້ເຂົາເຈົ້າໂອນມາຫັ້ນນະ ແລະກະຂົ່ມຂືນເພິ່ນອີກ ເອົາຢາຫັ້ນນະໃຫ້ເພິ່ນຫຼິ້ນອີກ ຈົນເພິ່ນເສຍສະຕິເລີຍ. ຍ່າງໄປຍ່າງມາແຖວສີຫານຸຫວາ ໜ້າຈະແມ່ນສີຫານຸນີ້ແຫຼະ. ໃຜເຫັນໃຜກາຍໄປກາຍມາກໍຖ່າຍຮູບເພິ່ນນະ. ເພິ່ນນະບໍ່ເປັນຄົນເລີຍ ເພິ່ນແບບບ້າເລີຍຫັ້ນນະ ດ້ວຍການທີ່ວ່າເຂົາລຽກຄ່າໄຖ່ຮອດ 2 ລ້ານຢວນ ແລ້ວກະບໍ່ພໍ ໃຜຢາກຂົ່ມຂືນເພິ່ນຫັ້ນນະ ຄົນຈີນຢູ່ໃນຫັ້ນມີຈັກຄົນນະ ຂົ່ມຂືນເພິ່ນໝົດທຸກຄົນ. ໂອ້ ເປັນຄລິບສະເທືອນໃຈເນາະ ເປັນຕາອີ່ຕົນ. ໃຜຢູ່ສີຫານຸເຫັນລາວກໍເອີ້ນເພິ່ນລະວ່າຊື້ນ້ຳຊື້ໃນໃຫ້ເພິ່ນກິນເດ້ຊະ. ໂອ້ຍ ຕົນເວົ້າແລ້ວຂົນໜາວລຸກເລີຍ ສົງສານ. ພາວະນາຂໍໃຫ້ມີຄົນຊ່ວຍລາວໄວໆເດີ ສາທຸ. ອີ່ຕົນແຮງເນາະ.